ນີ້ມັນແຫ້ງແລ້ວ ແບບຝົນບໍ່ໄດ້ຕົກເນາະ ນີ້ ຄັນເຮົາຈູດແລ້ວໄດ້ ຈັກໜ້ອຍມັນຕົກອີກເດ້ ຝົນນີ້ນະ. ອັນນີ້ກໍເນາະ ໂດຍ. ພີ່ນ້ອງເນາະ ເປີດພາບມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກະນັດໝາຍທາງນ້ອງໆເພິ່ນສອງໜຸ່ມອີກຄືເກົ່າເນາະ ມາຢູ່ທີ່ບ້ານພັກບ້ານເຊົາເນາະພີ່ນ້ອງເນາະ. ແຕ່ວ່າກໍຍັງບໍ່ທັນໄດ້ມານອນມາພັກດອກພີ່ນ້ອງ ເພາະວ່າຍັງຂາດໄຟເນາະ ເດີນສາຍໄຟ ແລ້ວກໍກ່ຽວກັບທໍ່ນ້ຳ ເພາະວ່າທໍ່ນ້ຳມື້ວານນີ້ເບິ່ງກະມັນແຕກພີ່ນ້ອງເນາະ ຍັງບໍ່ທັນໄດ້ເຮັດຢູ່. ເລື່ອງສາຍໄຟນີ້ກະຍັງມີຫຼາຍຈຸດຫຼາຍມຸມທີ່ເຮົາຍັງບໍ່ທັນໄດ້ເດີນເນາະພີ່ນ້ອງເນາະ. ມື້ນີ້ທາງນ້ອງນິວ ທາງບ່າວຍາວວ່າເດີນທາງຂຶ້ນມາພີ່ນ້ອງ ທາງນ້ອງນິວວ່າຈະມາເດີນຕິດຕັ້ງໃຫ້ເນາະ ວ່າທາງນ້ອງໆເພິ່ນຊິມານອນນຳພີ່ນ້ອງເນາະ. ເບິ່ງນຳກັນພີ່ນ້ອງ ສຳລັບທາງບ້ານເຊົ່າອີກແຫ່ງນີ້ເນາະ ວ່າຊິມີໃຜແດ່ມານອນນຳເນາະພີ່ນ້ອງເນາະ. ເອົາ ດຽວພູດດຽວຄຸຍນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ອັບເດດສະພາບອາກາດມື້ນີ້ ແດດມື້ນີ້ພີ່ນ້ອງເນາະ ໄຄກວ່າມື້ວານນີ້ຢູ່ເນາະ ແດດເລີ່ມອອກ ແຕ່ວ່າເລີ່ມຊິລົມໆແລ້ວພີ່ນ້ອງ ຢ້ານແຕ່ພາຍຸແຫຼະພີ່ນ້ອງເນາະ. ຖ້າພາຍຸເຂົ້ານີ້ ໂອ້ຍ ພໍແຮງແລ້ວພີ່ນ້ອງເນາະ. ເອົາ ຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນ ຕິດຕາມເບິ່ງນຳກັນເນາະພີ່ນ້ອງ ຟ້າຝົນອາກາດ. ມື້ນີ້ກະນັດໝາຍທາງເຈືອງ ແລ້ວກະທາງນ້ອງສອນມານີ້ ເພາະວ່າມີທາງແມ່ແກ້ວ ແລ້ວກະທາງເອື້ອຍເຈນເນາະພີ່ນ້ອງເນາະ ມີລາງວັນມາໃຫ້ທາງນ້ອງໆນີ້ແຫຼະພີ່ນ້ອງເນາະ. ເພາະວ່າທາງນ້ອງໆເພິ່ນມາຊ່ອຍວຽກບ້ານເຊົ່າໃຫ້ທາງບ່າວຊຽງ ຫຼືວ່າທາງທີມງານຈະມາຢູ່ນຳກັນເນາະ. ທາງນ້ອງໆເພິ່ນກະບໍ່ຮັບເງິນຈາກບ່າວຊຽງເນາະພີ່ນ້ອງເນາະ. ທາງເອື້ອຍກັບແມ່ເພິ່ນກະເລີຍຝາກມາຊ່ອຍເຂດຂອງທາງນ້ອງອອນນຳແດ່ ແລ້ວກະຝາກມາເປັນລາງວັນ ເປັນຂອງຂວັນຂຶ້ນບ້ານໃໝ່ຫຼັງນີ້ແຫຼະພີ່ນ້ອງ ໃຫ້ທາງບ່າວຊຽງນຳພີ່ນ້ອງເອີຍເນາະ. ໂດຍ ເອົາ ກະຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍກັບແມ່ຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ປະສົບຄວາມສຳເລັດເນາະ. ວຽກງານການສ້າງທຸລະກິດກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ກະສຳລັບທາງບ້ານຫຼັງນີ້ກະຕິດຕາມເບິ່ງນຳກັນອີກພີ່ນ້ອງເນາະ ວ່າຊິມີໃຜແດ່ມາຢູ່ເນາະ. ຕາມທີ່ແຈ້ງມາກະມີຢູ່ທັງບ່າວໄລ ບ່າວນິວ ບ່າວຍາວເນາະພີ່ນ້ອງເນາະ. ບ່າວຊຽງມີຢູ່ນຳກັນສາມສີ່ຄົນນີ້ແຫຼະພີ່ນ້ອງເນາະ. ເພາະເຮືອນເຮົາມັນກະຫຼັງບໍ່ໄດ້ໃຫຍ່ພີ່ນ້ອງ ຢູ່ປະມານນີ້ແຫຼະເນາະ. ແຕ່ວ່າມາຫຼິ້ນຊຸມແຊວກັນນີ້ກະໄດ້ພີ່ນ້ອງ ແຕ່ວ່າທີ່ພັກພິງນີ້ລໍກະ ຖ້າຈະຢູ່ກະແມ່ນຕໍ່ເຕີມເອົາແຫຼະພີ່ນ້ອງເນາະ. ເອົາແຫຼະພີ່ນ້ອງເນາະ ທາງນ້ອງໆເພິ່ນຊ່ອຍວຽກງານຫຼອງ ແຕ່ວ່າບ່າວຊຽງດຶງມາພີ້ກ່ອນກະເລີຍ ເພາະວ່າເຮົາມີແນວມອບໃຫ້ທາງນ້ອງໆເພິ່ນເນາະພີ່ນ້ອງເນາະ. ນີ້ແຫຼະ ກອກຟືນ ກອກນ້ຳ ກອກໄຟເຮົານີ້ກະປ່ຽນແລ້ວມື້ວານນີ້ພີ່ນ້ອງເອີຍ ນີ້ແຫຼະ. ໂອ້ຍເນາະ ເອົາ ຢູ່ດີມີແຮງ ສະບາຍດີ ທາງນ້ອງເຈືອງ ແຕ່ວ່າໜ້າຄືຊິເບັ່ງໆຊ່ວງນີ້ເນາະ ຕຸ້ຍຂຶ້ນໄດ້ນີ້ເນາະ. ກິນເຂົ້າຫຼາຍ ກິນເຂົ້າຫຼາຍ. ໂອ້ຍ ໂດຍໆ ທາງນີ້ຍັງບໍ່ເວົ້າເຖິງເລີຍ ທາງນີ້ນີ້ ປານແລມໂບ້ ສະບາຍດີ ຍົກເສົາມື້ວານນີ້ ປູ້ ໂດຍ ໄຂ້ຈົນອອກແຂ້ວແລ້ວມື້ວານ ໄຂ້ຈົນອອກແຂ້ວ. ໂອ້ຍ ອີກແລ້ວນີ້ກະເນາະ. ເອົາໃນນີ້ໃໝ່ກ່ອນ ກ້າມໃຫຍ່ໆ ມາໄຂ້ອອກແຂ້ວໄວ້ແທ້. ອອກແຂ້ວແລ້ວ ຍໍເນາະ ຍໍເສົາ. ເອົາ ເບິ່ງກ່ອນພີ່ນ້ອງ ນີ້ແຫຼະ ຈອດໝ່ອງຮົ່ມ ເອົາລົດເອົາລາງມາຈອດເອົາຕຽງເນາະ. ດູເດ້ພີ່ນ້ອງເນາະ ໃຫ້ມັນສະອາດສະອາດ. ໃຫ້ມັນເຮືອກ. ແລ້ວພີ່ນ້ອງ ຊ່ວຍງານດອງເນາະ ອັນວ່າ ເຂົາເຮັດທຽບ ໂຄດອີ່ຫຼໍເນາະ ຈັດງານ ໂອ້ ຖືວ່າຫຼັກໜຶ່ງໄດ໋ນີ້ເນາະ ໃຫຍ່ເດ້ເນາະ ເຕັນໜຶ່ງນະ ໂຕະເຕັນເນາະ ເຕັນນັ້ນ 2 ລ້ານປາຍ ປ້າ ເຫັນໂຕະເຕັນແລ້ວ ໂອ້ ເອົາເລື່ອງເດ້ ເອີ ເຂົາເຮັດບັດເຊີນເດ້ ອໍ ເຮັດບັດເຊີນ ມັນແພງໜ້ອຍໜຶ່ງເອີຍ ວ່າເບິ່ງບັດເຂົາເຮັດແລ້ວນັ້ນງາມກວ່າ ແລະນີ້ ຕົກແຕ່ງເນາະ ລວມເບິດເລີຍຫັ້ນບໍ່? ໂດຍ ລວມເບິດເລີຍ 2 ລ້ານ 2 ລ້ານ ມີແຕ່ເຕັນກັບນັ້ນຊື່ໆ ເຕັນຜູ້ອື່ນອີກເຂົາເຊົ່າຕ່າງຫາກ ເຕັນທີ່ຢູ່ຂ້າງໆນັ້ນເຕັນຫວຽດເດ້ ອັນວ່ານີ້ບໍ່? ເຊົ່າມາແຕ່ຫວຽດຊັ້ນບໍ່? ໂດຍ ຂອງພໍ່ຈັ່ງວ່າ ແມ່ນເດ້ ເຕັນແຖວເຮົາມັນບໍ່ມີ ຂອງພໍ່ຈັ່ງວ່າງາມເນາະ ໂດຍ ອໍ ແບບເຕັນແບບຄືລຳວົງຊັ້ນເນາະ ຄືແບບເຕັນເອົາມາແຕ່ຈີນ ຄັກເດ້ແບບນີ້ວ່າ ແຕ່ວ່າຊຸມເຈົ້ານີ້ຈັ່ງໃດກໍຕ້ອງເຕັມທີ່ນີ້ 3 ມື້ບໍ່? 3 ມື້ລະ ວັນທີ 8 ຢູ່ພຸ້ນເມືອແລ້ວເລີຍ ວັນທີ 8 ນັ້ນແລ້ວ ມື້ວັນທີ 7 ແຮງແຕກໝົດມື້ເລີຍ ມື້ແລງນີ້ກໍແມ່ນກິນໄດ້ນີ້ເນາະ ໂດຍ ມື້ແລງກໍເຂົາເຮັດນັ້ນ ເຂົາໃຫ້ຊ່ອຍເຂົາຫັ້ນ ຊ່ອຍງານແຫຼະ ມື້ອື່ນນີ້ແມ່ນກິນເບິດມື້ ມື້ອື່ນນີ້ບໍ່? ໂດຍ ກິນໝົດມື້ ຄືບໍ່ໄດ້ກິນດອກຊຸມເຮົາ ບໍ່ໄດ້ກິນແນວໃດ ແບບຊຸມເຮົາແບບເປັນນັກເສີບເດ້ ເປັນນັກເສີບ ເສີບໃຫ້ເຂົາໝົດມື້ເດ້ ປົກກະຕິບໍ່ໄດ້ກິນ ຄັນເຂົາເຮັດດອງແບບນີ້ ຈະໄດ້ກິນຄືກັນ ໄດ້ກິນແບບຊຸມເຮົານັ້ນແທນ ແຕ່ກໍເຮົາເປັນນັກເສີບໝົດມື້ ບໍ່ໄດ້ກິນເບຍນຳບອກນຳເຂົາດອກ ເຂົາໃຫ້ເປັນນັກເສີບເດ້ ຄັນເຂົາບໍ່ໄດ້ໃຫ້ເປັນກໍໄດ້ກິນ ນີ້ເຂົາໃຫ້ເປັນນັກເສີບເຮົາ ຈຳເປັນລະ ເອົາແຮງກັນ ແຮງຊ່ອຍເນາະ ໂດຍ ວຽກຊ່ອຍງານ ເຮົາເປັນນັກເສີບ ເຈືອງກໍຄືກັນ ເຂົາບອກ ເລື່ອງນີ້ກໍຄືກັນບໍ່? ເນາະ ດຽວ ແລ້ວພີ່ນ້ອງ ກວດໄປມັນແຫ້ວ ມັນແຫ້ວແລ້ວກໍກວດກໍຄືວ່າງ່າຍເນາະ ແຕ່ເວລາເຮົາຈູດນີ້ ທີ່ເຮົາກໍຕ້ອງ ນີ້ນະພີ່ນ້ອງ ໂອ້ ຄັກແລ້ວບາດນີ້ ອັນພາກັນກິນເຂົ້າກິນນ້ຳນະບໍ່ ສາວຊຸມເຈົ້າ? ຂ້ອຍຍັງບໍ່ໄດ້ກິນ ຍັງບໍ່ທັນໄດ້ກິນບໍ່? ເຂົາຍັງເຮັດປ່າຢູ່ ອໍ ສະແດງວ່າກາງເຕັນກິນນີ້ກໍຄືໃຫ້ແລ້ວ ແລ້ວຈັ່ງແມ່ນພາກັນເມືອກິນບັດນີ້ເນາະ ໂດຍ ກິນເຂົ້າເຮືອນລາວເລີຍ ລາວບອກວ່າບໍ່ໃຫ້ເມືອ ກິນເຂົ້ານ້ຳເຮືອນລາວເລີຍ ແບບຊ່ອຍລາວເດ້ ແມ່ນນັ້ນແຫຼະ ກິນອີ່ຫຍັງກໍເຮືອນລາວເລີຍ ລາວບອກ ມື້ວານນີ້ຊ່ວງແລງປະມານ 6 ໂມງຫັ້ນ ລາວລວມເດ້ ເພາະຜູ້ນັ້ນຜູ້ນີ້ລາວເອົາ ລາວບອກເດ້ ຄັນລາວບໍ່ໄດ້ເອົາ ລາວບໍ່ໄດ້ບອກ ຊຸມແບບວ່າ ເຂົາບໍ່ໄດ້ເອົາທົ່ວທີບເດ້ ເອົາຄົນທີ່ຊິຊ່ອຍໄດ້ຫັ້ນແຫຼະເນາະ ໂດຍ ເອົາຄົນແບບຊື່ສັດນະ ແບບ ແມ່ນແຫຼະ ຕັ້ງເທື່ອແບບຄືເອົາຄົນໄປເຮັດວຽກແບບ ໄປແລ້ວໄປນັ່ງຫຼິ້ນນອນຫຼິ້ນບໍ່ໄດ້ເດ້ເນາະ ບໍ່ໄດ້ ງານເຂົາເຈົ້າ ບັດໄປນັ່ງໄປຢູ່ພະ ຢູ່ພຸ້ນຄືກັນ ໄປເບິ່ງໂທລະສັບໝົດມື້ ບໍ່ໄດ້ເດ້ເນາະ ເຂົາຮ້າຍແຫຼະ ບັດມາຢູ່ພຸ້ນບັດນອນອີກ ໃຫ້ຊ່ອຍງານເຂົາ ເພິ່ນກໍເລີຍຫາຄົນທີ່ກະເປັນວຽກເປັນງານເນາະ ໂດຍ ຖືວ່າກະ ໂອ້ຍ ຖືກຕ້ອງແລ້ວ ຖືກຕ້ອງແລ້ວ ທາງນ້ອງສອນເຈືອງ ຫາຄາດມາໃໝ່ອີກພີ່ນ້ອງ ກວດຕົກແຕ່ງຈັກໜ່ອຍ ເທື່ອນີ້ເພິ່ນກໍຍັງບໍ່ມາເອົາຢູ່ນີ້ເນາະ ໂດຍ ເຂົ້າເຄື່ອງເຂົ້າຫັ້ນ ເຄື່ອງຂອງຍັງບໍ່ມາເອົາຢູ່ ຊິເລີ່ມໝາກກ້ວຍນີ້ເດີ ຫວານເດ້ນີ້ ຈູດເລີຍນີ້ຄັກລະ ມີກະໄຟ ມັນຍັງບໍ່ທັນໄດ້ມີໃຜມາເຜົາຢູ່ ລໍຄົນມາເຜົາກ່ອນ ມາເບິ່ງ ມາກັນຫຼາຍຄົນກ່ອນຈັ່ງຈູດ ໂດຍ ຢ້ານມັນລາມມັນຫຍັງ ນີ້ມັນແຫ້ງແລ້ວ ແບບຝົນບໍ່ໄດ້ຕົກນີ້ ຄັນເຮົາຈູດແລ້ວໄດ້ ຈັກໜ້ອຍມັນຕົກອີກເດ້ ຝົນນີ້ນະ ທາງໃນນີ້ ໂອ້ ນ້ຳຝົນຕົກມາມື້ນັ້ນນີ້ ນ້ຳຖ້ວມແລ້ວມື້ນັ້ນເນາະ. ໂດຍ. ນ້ຳຫ້ອງຄົວນີ້ ໂອ້ຍ ໝົດແລ້ວ ໄຫຼເຂົ້າ. ອັນນັ້ນ ເອົາອັນນັ້ນໂຕ່ງເອົາອີກ ຂຸດໆເອົາ. ເຮັດແນວໃດ ເຈົ້າເຮັດຮ່ອງບໍ່? ເອີ ນີ້ກໍຄືກັນແຫຼະ ມັນຮົ່ວແລ້ວບ່ອນນີ້. ຫຼັງຄາແຕກເນາະນີ້. ໂດຍ. ຫຼຸດອອກ. ຂຸດນອກ. ບໍ່ຂຸດກໍຢ່າ ເບິ່ງກ່ອນ. ເຈົ້າເຮັດແນວໃດ ຫຼືວ່າເຈົ້າຊິເອົາສັງກະສີ? ປ່ຽນຕົວນີ້ຊະ. ເອີ. ປ່ຽນຕົວນີ້. ປ່ຽນຕົວນີ້ກໍຂຸດບ່ອນນີ້ອີກເດ້. ມີແຕ່ເຮົາ ບ່ອນນີ້ມັນຊິໄຫຼ. ມີແຕ່ເຮົາຖົມຕົວນີ້ຊະ. ໂດຍ ຖົມກໍຖົມ. ຖົມເຮັດຮ່ອງລົງໄປພີ້ຊະເນາະ. ໂດຍ. ໂຍນໄປພຸ້ນໂລດ ເຮົາຈູດເອົາ ເຈີອັນຊອດ. ໂດຍ. ໄມ້ເສດນຳເຈົ້ານະ ໂຍນໄປກອງ. ບ່ອນນີ້ຖົມນີ້ເດ້ ຖົມຢ້ານນ້ຳມັນຄາ ບ່ອນນີ້ເດ້ ນ້ຳຕົກຕົວນີ້ເດ້. ເຮັດເປັນຄູຊະເນາະ. ໂດຍ. ເຮັດເປັນຄູໃຫ້ຮ່ອງນ້ຳໄຫຼລົງມາພີ້. ໂດຍ. ເນາະ ໄດ້ຢູ່. ແບບໃຫ້ນ້ຳມັນຄາບ່ອນນັ້ນເດ້. ແປວໜູນີ້. ຂຸດຮ່ອງເອົາເນາະ ອັນນີ້ດຽວຈະຄ່ອຍ ໄດ້ຊິຊື້ເອົາໝາກຈົກມາຄ່ອຍເຊາະໆເອົາ. ນ້ຳມັນໄຫຼລົງໄປພຸ້ນ. ໂດຍ. ນີ້ຊື້ສັງກະສີມາຕາບເອົາເລີຍຕົວນີ້. ໂດຍ. ຂຶ້ນໄປຕອກຢູ່ເທິງ ປະມານແຜ່ນໜຶ່ງ. ຄັນວ່າຊິໄດ້ເດ້ພີ່ນ້ອງ ເບິ່ງ ມັນຮົ່ວໝົດນະ ເບິ່ງ ມັນຫຼຸດເບິດເລີຍເນາະ. ໂອ້ ຊັກດຸຈັງເອີຍ ເຈີງ ໄນຊັກດຸຢູ່ໄນ ຊັກຈະຮອດກັນໄນ ເດີ ພີ່ເດີ. ເນາະ ເຮັດພໍເປັນຮ່ອງໄປກ່ອນກໍໄດ້ ລອງເບິ່ງ ໃຫ້ນ້ຳມັນໄຫຼຫຼຸດໂຄກມາຕີມາພີ້ເນາະ ມັນຈັ່ງບໍ່ໄຫຼເຂົ້າຫັ້ນ ປຽກເບິດໝົດນະ. ຕອນນີ້ກໍຊິຂຸດຖົມໄປເລີຍນະ ໃຫ້ມັນເປັນຄູ. ນັ້ນມັນຂຸດປີຢູ່ແຕ່ ອັນດາວເຮືອຢູ່ແຕ່. ເຮັດສ່ວນໃໝ່ບໍ່? ດອກບໍ່ລະເນາະ ຫ້ອງຄົວນີ້ພີ່ນ້ອງເອີຍ. ໂອ້ ເຮັດຢູ່ເຮັດກິນ ຊິດເຂົ້ານີ້ໂລດໄດ້. ເຫັນມັນຄູຢູ່ນີ້ ຂຸດລົງແບບ ເອົາລົງທຳມະດາກໍໄດ້ ບໍ່ເອົາລົງເລິກປານໃດກໍໄດ້ດອກ. ແລ້ວທາງນັ້ນປາດຄະນາແຕ່ງຈ້ຳ. ນ້ຳມາສີດມາຫຍັງແລ້ວນີ້ກໍພີ່ນ້ອງເອີຍເນາະ ຢູ່ ເອົາ ມາແລ້ວ ຫາບາດນີ້ເຈີ ໂຊໃຫ້ໜ້ອຍໜຶ່ງ. ຕັນປານນີ້ນັ້ນຍັງຊິຊຶມເຂົ້ານີ້ກໍບໍ່ໄດ້ແລ້ວເນາະ. ໂດຍ. ເອີ ບໍ່ແມ່ນນ້ຳແລ້ວນີ້. ແລ້ວບັດນີ້ເຮົາຈັ່ງຄ່ອຍຕົກແຕ່ງເອົາ ຕົກແຕ່ງຄ່ອຍເຊາະເອົາ. ນະ ຊວນກັນເນາະ. ນະ ມາຈັບກ່ອນ ກ່ອນ. ເອົາສ່ຳນັ້ນແຫຼະ ຊ້ອນພໍແລ້ວ. ໄດ້ແລ້ວ. ພໍແລ້ວບັດນີ້. ມີຫຍັງນີ້? ໂອ້ ເຫຼັກ. ໂອ້ ເຫຼັກຫຍັງນະ? ສະບາຍແລ້ວ ເນາະ. ເຮັດ ຊິວບໍ່? ເຮັດອັນເຂົາເຈົ້າຕອກອັນນັ້ນບໍ່? ໄວ້ຊື່ແຫຼະ ຝົນບໍ່ຕົກດອກ ຍາມແລງ. ຫາແນວມາປູກບາດນີ້. ໂອ້ ອັນນີ້ກໍເນາະ. ໂດຍ ກັນໄວ້ ເອົານ້ຳມັນໄຫຼລົງ. ອໍ ພຸ້ນລະ ມັນໄຫຼແລ້ວມັນຈຶ່ງງາມ ມັນເຂົ້າຢູ່ນັ້ນ. ໂຕນີ້ຈັ່ງເອົາແລ້ວມາຈົກມາຄອຍເຊາະໆດິນລົງໄປອີກໜ້ອຍໜຶ່ງ. ໂດຍ ໄດ້ແລ້ວ ຈຶ່ງງາມ. ອ່ະ ໂອເຄ ບາດນີ້ ພໍແລ້ວ ເຮົາໄປນັ່ງພຸ້ນກ່ອນບາດນີ້ ນັ່ງເຊົາເມື່ອຍກ່ອນໄປ. ຈັ່ງຄ່ອຍແປງເຊາະເອົາໂຕນີ້ກັບພີ່ນ້ອງ ໂຈະ ຄ່ອຍເຊາະໆລົງມາ ປວກເນາະ. ໂອ້ ຜູ້ເມື່ອຍ ນ້ຳມາສີດທາງນີ້ກໍໄດ້ ນ້ຳມັນຂັງ. ອັນນີ້ ມາ ເຮົາມານັ່ງມຸມເກົ່າອີກ. ເອີເນາະ ວ່າແລ້ວໄປເບິ່ງຫ້ອງນ້ຳກ່ອນແປັບໜຶ່ງ. ອັນວ່າມັນແຫ້ງແລ້ວບໍ່ເຈືອງ ຫ້ອງນ້ຳເຮົາຕອນນັ້ນນະ? ເປີດນ້ຳໃສ່ລົດໄປຫຍັງ? ແຫ້ງແລ້ວບໍ່? ຮະ? ເອົານ້ຳລ້າງແລ້ວບໍ່? ເອີ ເອົານ້ຳມາລ້າງອີກໜ້ອຍໜຶ່ງ. ລ້າງຂີ້ຝຸ່ນເອົາ. ປໍ ຂາວເຫຼື້ອມມາບເລີຍພີ່ນ້ອງ ວານນີ້ ດີນີ້ ເຮົາປິດເດ້. ມາໃສ່ດູບໍ່ ຄ່ອຍເປີດບໍ່ໃສ່. ໂດຍ ໄປໃສ່ເນາະ ພໍແລ້ວໃສ່ ດຽວຄ່ອຍເຮັດກໍໄດ້ເນາະ. ຕົວນີ້ລະມັນເຕັມ ເອົາລົງໄປອາບໃນອ່າງເລີຍ ວ່າບໍ່ເປັນຕາເດ້ເນາະ ສວນ. ໂດຍ ເຮັດອ່າງອາບນ້ຳເລີຍເນາະ. ບ້າບໍ່ ໃຜຊິລົງໄປອ່າງ ຈວກຄັກແນ່ຄັກ ອາບລົງອ່າງອີກ. ຂ້ອຍເຫັນແຕ່ເດັກນ້ອຍເດ້ຂ້ອຍ. ຢູ່ ແມ່ນເດັກນ້ອຍ ໂຕຊ່ຳງົວ. ເອີ ຄືຊິອາບນ້ຳແຫຼະຂ້ອຍນີ້. ເອີ ເຢັນເດ້ນີ້ ອາບໄດ້ເດ້ນີ້. ຄັກເດ້ນີ້ ຮ້ອນໆນີ້ ເນາະ ອາບນ້ຳ. ເນາະ ແຕ່ນີ້ດຽວຄ່ອຍກວດໄປໜ້ອຍ ຍັງຢາກຮົກແດ່ຈັກໜ້ອຍ. ໄມ້ໃບຕອງນີ້ເກັບລຽງໆໄວ້ພຸ້ນ ຢູ່ຮົ່ມກົກໝາກຕະກົບນີ້ກໍມານັ່ງນີ້ກໍໄດ້ເດ້ນີ້. ໂດຍ ເຈຍໂຕນີ້ແດ່ຈັກໜ້ອຍ ງາມລະ. ໄປຊະ ເຮົາໄປນັ່ງຖ້າຢູ່ພຸ້ນ ບໍ່ໄດ້ເຈືອງເດີ. ເນາະ ໄປນັ່ງກ່ອນເຮົາບັດນີ້. ງາມເນາະ. ເອີ ໄປ ນ້ອງເພິ່ນມານັ່ງກ່ອນບັດນີ້ເນາະ. ໄປ ສອນມານັ່ງພີ້ເຮົາ. ພາຍຸເຂົ້າໄດ໋ມື້ນີ້. ເບິ່ງໄດ໋ ພາຍຸລົມເຂົ້າແຮງໄດ໋ມື້ນີ້ນີ້. ຮຶບ ໂອ້ຍ ເອົາ ເກົ້າອີ້ນີ້ນັ່ງຄັກເນາະ. ໂດຍ ແຕ່ວ່າສາຍມັນອັນນີ້ເດ້ເນາະ ມັນພຸຍ ຂາດໝົດແລ້ວ. ໂອ້ ນັ່ງ ມ່ວນເດ້ ນັ່ງມ່ວນແບບເທິງແບບຊີ້ເລີຍເນາະ ແບບ ມັນບໍ່ໄດ້ຕີງໄປໃສ. ມັນບໍ່ຄືແບບໂຕະຢາງໃຫ້ມັນອ່ອນແດ່. ເຮົາຫາແນວມາເສີມມັດໃສ່ເນາະ. ໄປນັ່ງຄັກເດ້ນີ້ພີ່ນ້ອງ. ບໍ່ໄດ້ມານັ່ງນີ້ແຫຼະ ນັ່ງຄືເກົ່າເຮົາຫັ້ນແຫຼະ ນັ່ງລົງກ່ອນ ຈັກໜ່ອຍກໍຊິໄປວຽກໄປງານເດ້ຊຸມເຈົ້າກໍເນາະ. ໂດຍ. ເອົາ ຍັງບໍ່ທັນໄດ້ກິນເຂົ້າຄືກັນ ບໍ່ສຽງກະ ເພາະມື້ເຊົ້ານີ້ກໍເຂົ້າໄປຫາທາງເມຍພໍ່ຕູ້ 7 ປີ ເອົາເຂົ້າໄປໃຫ້ລາວ ມື້ນີ້ກໍຊິເດີນທາງຂຶ້ນໄປບ້ານເມືອງແສນ ໄປຫາທາງພໍ່ຕູ້ກັບແມ່ຕູ້ນະພີ່ນ້ອງ ສອງຜົວເມຍທີ່ບໍ່ສຽງເຄີຍຕໍ່ເຕີມບ້ານໃຫ້ລາວ 2-3 ເດືອນແລ້ວບໍ່ໄດ້ໄປ ມື້ນີ້ຂຶ້ນໄປຢ້ຽມຢາມລາວກ່ອນ ມື້ນີ້ຈັກຊິຢູ່ເຮືອນຊານຫຼືບໍ່ເດ້ ທີ່ລາວເອົາຫວດ ເອົາຕິບເຂົ້າໄປແດກເຂົ້າມາກິນນະພີ່ນ້ອງ ເຂົ້າແລກເອົາເຂົ້າມາ ຢ້ຽມຢາມຖາມຂ່າວລາວກ່ອນ ຈົບຈາກນີ້ແລ້ວຈຶ່ງວ່າກັນ. ເອົາເນາະ ພໍດີວ່ານັດທາງນ້ອງໆມາມື້ນີ້ ມື້ວານນີ້ທາງນ້ອງໆເພິ່ນບໍ່ຮັບເງິນຈາກທາງບໍ່ສຽງພີ່ນ້ອງເນາະ ກະຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ຕາມທີ່ທາງນ້ອງເພິ່ນບອກຫັ້ນແຫຼະ ວ່າທາງບໍ່ສຽງວ່າຊ່ອຍວຽກຊ່ອຍງານທາງນ້ອງໆເພິ່ນແດ່ ບາດນີ້ພີ່ນ້ອງເນາະ ກໍໄດ້ຄິດເຫັນຢາກຕອບແທນບຸນຄຸນເນາະ ບໍ່ມີຫວັງຜົນປະໂຫຍດຫຍັງ ແຕ່ວ່າມາມື້ນີ້ເນາະ ກະພໍດີມີທາງແມ່ແກ້ວກັບທາງເອື້ອຍເຈນເນາະ ທີ່ເຮົາຮູ້ຄຸ້ນເຄີຍກັນດີພີ່ນ້ອງເນາະ ທາງເອື້ອຍກັບແມ່ເພິ່ນກະຊິຊ່ອຍເປັນເຄສຫຼາຍໆເຄສ ແລ້ວກະກ່ຽວກັບວັດວາອາຮາມເຮົາເນາະ ສົມທົບສ້າງຊ່ອຍກັນ ມື້ນີ້ກະທາງເອື້ອຍກັບແມ່ເພິ່ນເຫັນທາງນ້ອງໆເພິ່ນມາຊ່ອຍ ກໍເລີຍມີລາງວັນມາໃຫ້ເນາະ ໃຫ້ທາງບໍ່ສຽງນີ້ມາມອບໃຫ້ມື້ນີ້ພີ່ນ້ອງເນາະ. ເອົາ ຈັ່ງວ່າກັນພີ່ນ້ອງ ຢ້ານວ່າທາງນ້ອງໆເພິ່ນຟ້າວໄປຊ່ອຍວຽກຊ່ອຍງານເນາະ. ໂດຍ ກະຈະເປັນລາງວັນຈາກທາງຜູ້ໃຫຍ່ໃຈບຸນເນາະ ທາງອາເຈືອງ ແລະ ທາງນ້ອງສອນກໍໜ້າຈະຮູ້ຢູ່ດອກເນາະ ເພາະວ່າທາງ ໂດຍ ທາງເອື້ອຍກັບແມ່ເພິ່ນກໍຊ່ອຍທີ່ຜ່ານມາເນາະ. ເອົາ ອັນນີ້ເປັນລາງວັນທີ່ຊົດຊ່ອຍອ້າຍຕັດຫຍ້າຕັດຫຍັງນີ້ແຫຼະເນາະ ຊ່ອຍພີ່ນ້ອງເອີຍ. ແລ້ວກະທາງບໍ່ສຽງນີ້ກະໄດ້ລາງວັນ ຫຼືວ່າຈາກທາງເອື້ອຍກັບແມ່ເພິ່ນຄືກັນເນາະ ທີ່ບ້ານເຊົ່ານີ້ແຫຼະພີ່ນ້ອງເນາະ. ເງິນຈຳນວນນີ້ກະຊິໄດ້ຊື້ປັກຟືນປັກໄຟ ຫຼືວ່າຕົກແຕ່ງ ຕົວທີ່ວ່າເຮົາໃຊ້ຫັ້ນແຫຼະພີ່ນ້ອງ ດອກຟືນດອກໄຟ ໃຫ້ມັນຮຸ່ງແສງສະຫວ່າງເນາະ ຫ້ອງນ້ຳຫ້ອງໃນ ແລະ ປະຕູກະຫຼຸດເບິດແຫຼະ. ກະຊິສ້ອມແຊມຢູ່ຈັກເລັກຈັກນ້ອຍ ເບິ່ງນຳກັນຫັ້ນແຫຼະພີ່ນ້ອງ ຖ້າວ່າມານຳກັນຫຼາຍຄົນກະຊ່ອຍກັນເນາະ. ເອົາ ດຽວຮັບເອົາກ່ອນເຈືອງເດີ. ເອົາ ອັນນີ້ຈາກທາງເງິນທາງຜູ້ໃຫຍ່ໃຈບຸນເນາະ. ເອົາ ເອົາ ນົບມືເອົາລະ 1 ລ້ານກີບພີ່ນ້ອງ ແລ້ວກະທາງນ້ອງສອນນຳລະເດີ. ເຈົ້າຫຼາຍເດີ. ໂອ້ຍເນາະພີ່ນ້ອງເອີຍ ຄັນວ່າເງິນທາງອ້າຍນະບໍ່ກ້າຮັບເອົາເນາະ. ເອົາ ອັນນີ້ເງິນທາງຜູ້ໃຫຍ່ພີ່ນ້ອງເອີຍເນາະ ເງິນທາງຜູ້ໃຫຍ່ບຸນຊົດຊ່ອຍ ແລ້ວກະທາງເລື່ອງປະຕູຫັ້ນ ນຳໃຫ້ອ້າຍນຳອີກແດ່ເດີ. ຈັ່ງໃດທາງນັ້ນກໍແຈ້ງອີກເທື່ອໜຶ່ງເນາະ. ແຕ່ວ່າໂທລະສັບບັດຕາຍແລ້ວບໍ່? ໂດຍ ໂອ້ຍ ນອກແລ້ວໂທລະສັບກັບພີ່ນ້ອງເອີຍ ທາງນ້ອງເຈືອງ ເພາະຍັງວ່າໂທທີ່ໃດກໍບໍ່ຕິດ. ເບິດແບັດນະນີ້ບໍ່? ແບັດເສື່ອມບໍ່? ຈັກແບັດຍັງຢູ່. ເຈົ້າສາກມັນເປັນແບບໃດສະ ອາການມັນ? ສາກມັນຂຶ້ນສາກ ແຕ່ວ່າເຮົາເປີດມັນຢາກອອກແລ້ວມັນ ຫຼັບ ຫຼັບອີກ. ຕາຍໜ້າມັນ. ໂອ້ຍ ມັນ ເຈົ້າວ່າຈໍບໍ່ຈັກເນາະ. ໜ້າຈໍມັນຄືແບບໂທລະສັບຂ້ອຍຕາຍແຕ່ກີ້ ຈໍມັນນອກເນາະ ສອນເນາະ. ໂອ້ ແມ່ນແລ້ວ ວ່າແລ້ວເນາະ ກ່ຽວກັບຈໍນີ້ກໍຕ້ອງປ່ຽນຈໍ ແຕ່ກ່ຽວກັບແບັດເຕີຣີກໍປ່ຽນແບັດເນາະ. ໂດຍ ຖ້າເປັນທັງສອງຢ່າງກໍບໍ່ໄດ້ໃຊ້ເລີຍ ແຕ່ວ່ານີ້ກໍຊ້ຳບໍ່ໄດ້ໃຊ້ເລີຍເນາະ. ໂດຍ ບໍ່ມີໂທລະສັບໃຊ້ແລ້ວ ເພາະຈັ່ງໂທບໍ່ຕິດເນາະ. ບໍ່ເປັນຫຍັງ ອ້າຍກໍວຽນວຽນຢູ່ແຖວນີ້ແຫຼະ ຄັນວ່າເຈົ້ານັ້ນກໍມາຢູ່ນີ້ ບັດອ້າຍແລ່ນມາຫາຢູ່ນີ້ກໍໄດ້ບັດນີ້ເດີ. ໂດຍ ເພາະວ່າມື້ນີ້ຟັງເບິ່ງ ອາດຈະມານອນຢູ່ນີ້ພີ່ນ້ອງເອີຍເນາະ ມານອນ ຄັນວ່າຍັງບໍ່ແລ້ວກໍມານອນເອົາມື້ເອົາຍາມກ່ອນເນາະ ເພາະວ່າມື້ນີ້ເປັນມື້ວັນສຸກ ມື້ເຊິ່ງຢາກນອນມື້ວັນສຸກ ວ່າທີມງານກໍຊິຂຶ້ນມາມື້ນີ້ແດ່ ອັນຊິໄດ້ນອນຢູ່ນຳກັນເບິ່ງນຳກັນເລີຍພີ່ນ້ອງເອີຍເນາະ. ອັນຈະຄ່ອຍປະດັບປະດາເອົາ ຊື້ຄາດຊື້ຫຍັງມາກວດອີກບາດນີ້ ໂອ້ຍ ຢູ່ແລ້ວພີ່ນ້ອງເນາະ. ມີແຕ່ວ່ານົບມືຝາກຂອບມຸກຂອບໃຈທາງເອື້ອຍເຈນ ແລ້ວກໍທາງແມ່ແກ້ວ ໂດຍ ເນາະ ໂດຍ ພີ່ນ້ອງເນາະ. ໂດຍ ຂອບໃຈ ໂດຍ ທາງເອື້ອຍເຈນ ແລ້ວກໍແມ່ແກ້ວຫຼາຍໆເດີ ທີ່ມາໃຫ້ ລາງວັນເນາະ ກໍຖືວ່າຂອບໃຈທາງເອື້ອຍເຈນກັບແມ່ແກ້ວຫຼາຍໆ. ຂໍໃຫ້ເອື້ອຍເຈນກັບແມ່ແກ້ວຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ແມ່ແກ້ວກັບເອື້ອຍເຈນໄດ້ເງິນແສນ ຕື່ນມາຂໍໃຫ້ແມ່ແກ້ວກັບເອື້ອຍເຈນໄດ້ເງິນລ້ານເດີ. ໂອ້ຍ ສາທຸ ສາທຸ ໂອ້ຍ ສາທຸ. ທາງຂ້ອຍກໍຂໍໃຫ້ຢູ່ດີມີແຮງເດີ ທາງເອື້ອຍເພິ່ນຂໍໃຫ້ສຸຂະພາບແຂງແຮງໝົດ ທັງເອື້ອຍແກ້ວ ແລະ ແມ່ເຈນ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໄປໃສມາໃສ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ມີຄົນເບິ່ງແຍງຕະຫຼອດໄປ ໄປທາງມາໃນມາໃນ ຂໍໃຫ້ປອດໄພເດີ ສາທຸ. ໂດຍ ເອົາເນາະ ເອົາ ຕາມນັ້ນແຫຼະ ບັດນີ້ພີ່ນ້ອງເນາະ ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງເຮົາກ່ອນເດີເນາະ ເພາະວ່າທາງນ້ອງກໍມີວຽກແລ້ວ ບໍ່ຊັ້ນກໍຊິຂຶ້ນໄປທາງເມືອງແສນນະ ຊິໄປຫາກິນເຂົ້າກິນນ້ຳເນາະ. ດຽວຊ່ວງແລງໆ ເຮົາຈະມາຕິດຕາມເບິ່ງນຳກັນອີກ ໂຕນີ້ອີກພີ່ນ້ອງເອີຍເນາະ ແລ້ວກໍເບິ່ງນຳກັນຍາວໆ ຫັ້ນແຫຼະ ບັດນີ້ພີ່ນ້ອງເນາະ. ບັນຍາກາດ ໄປເນາະ ລາພີ່ລານ້ອງໄປກ່ອນເດີເນາະ ພີ່ນ້ອງເນາະ. ໂດຍ ເອົາເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ແກ້ວ ແລ້ວກໍທາງເອື້ອຍເຈນນຳອີກເນາະ ທີ່ໄດ້ຊົດຊ່ອຍເບິ່ງທາງນ້ອງໆ ນ້ອງໜຸ່ມເດີເນາະ ໂດຍ ທີ່ຊ່ອຍຊັບພອດຕະຫຼອດມາເນາະ ພີ່ນ້ອງເນາະ. ໂດຍ ຢູ່ດີມີແຮງ ລ່ຳໆ ລວຍໆ ໂດຍ ສະບາຍດີເດີ ໃນໜ້າທີ່ການງານເນາະ. ເອົາ ລາພີ່ລານ້ອງ FC ເຮົາໄປກ່ອນເດີພີ່ນ້ອງເດີເນາະ. ຊ່ວງນີ້ກະຟ້າຝົນຕົກເນາະ ພາຍຸກະເຂົ້າພີ່ນ້ອງເນາະ. ໂອ້ຍ ອັນຈັ່ງໃດກະດ້ວຍຄວາມເປັນຫ່ວງເປັນໃຍເນາະ ລະມັດລະວັງເດີພີ່ນ້ອງເດີເນາະ ເບິ່ງແຍງກັນເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເດີ ສະບາຍດີພີ່ນ້ອງເນາະ. ໄປເຮົາບາດນີ້ເນາະ ດຽວຈັ່ງເຂົ້າມາຕິດຕາມເບິ່ງນຳກັນອີກ. ໂດຍ ມາສອນອ້າຍເຂົ້າໄມ້ນັ້ນລະ. ໂອເຄ ໄປ ບາດນີ້ເມືອເລີຍເຮົາເນາະ. ໂດຍ ໄປ ເມືອຊ່ອຍວຽກເພິ່ນເລີຍກໍໄດ້. ອັນວ່າຄາດກັບຈົກເອົາໄວ້ນີ້ກ່ອນກໍໄດ້ ມັນຖືອ້າຍເກັບຕົກ. ໂດຍ ກໍຊິໄດ້ເກັບກວາດນີ້ ຍັງບໍ່ທັນໄດ້ແລ້ວຢູ່. ໄປ ພາກັນເມືອເລີຍກໍໄດ້ລະ. ເນາະ ລະພີ່ນ້ອງເນາະ ນັດພົບເຈີທາງນ້ອງໆ ເພິ່ນກໍມອບລາງວັນໃຫ້ ແລະ ນ້ອງເພິ່ນກໍພາກັນມາຂຸດຕົກແຕ່ງໂຕນີ້ໃຫ້ ແລ້ວກໍເກັບກວາດນີ້ແຫຼະພີ່ນ້ອງເນາະ ໃຫ້ມັນສະອາດສະອ້ານເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ຄລິບນີ້ສະບາຍດີພີ່ນ້ອງເອີຍ ຫາກິນເຂົ້າກ່ອນບັດນີ້ພີ່ນ້ອງເນາະ. ທ້ອງຟ້າ.